ສະບາຍດີພີ່ນ້ອງປ້ອງປາຍເໝິດສຸຜູ້ສຸຄົນເນາະ. ຍາຍສອນກະມີເລື່ອງເວົ້າ ເລື່ອງໂອ້ ເລື່ອງລົມເນາະ. ການທີ່ວ່າຍາຍສອນອອກມາເວົ້າໄປຫຼາຍອັນຫຼາຍແນວວ່າຊັ້ນຊະ, ແຕ່ລະຄລິບກະແຕກຕ່າງກັນໄປເນາະ. ຂ້ອຍກະບໍ່ໄດ້ເນັ້ນໃສ່ແຕ່ເວົ້າເລື່ອງຄອບຄົວຂອງອີໂຄກກັບອ້າຍເປ, ເພາະວ່າຂ້ອຍເວົ້າໄປເລື່ອງຊີວິດປະຈຳວັນເອີຍ, ເລື່ອງການເປັນຢູ່, ເລື່ອງການລ້ຽງເດັກ, ເລື່ອງການຜົວເມຍຕີກັນຫຼັງຄາມຸງເຕົ່າ ຫຼືວ່າເລື່ອງຕ່າງໆຂອງຊີວິດປະຈຳວັນເນາະ. ຂ້ອຍກະບໍ່ໄດ້ເນັ້ນໜັກຕັ້ງແຕ່ວ່າຈະເວົ້າໃຫ້ແຕ່ເຂົາຕະຫຼອດເດີ. ຂ້ອຍກະເມື່ອຍ, ຂ້ອຍເມື່ອຍເປັນທີ່ເວົ້າໃຫ້ຄົນຕະຫຼອດກະດີນະ. ຂ້ອຍບໍ່ແມ່ນຄົນໄວລຸ້ນໄວທອງວ່າຊັ້ນນະ, ຂ້ອຍກະຄົນແກ່ໂຕແລ້ວ. ຂ້ອຍເວົ້າຫຍັງອອກໄປ ຄັນເຫຼືອບ່າກວ່າແຮງຫຼາຍ ມັນກະເປັນຂະຫຍະສັງຄົມເນາະ. ໃສ່ຂ້ອຍມາເວົ້າໃຫ້ແຕ່ເຂົາ ເນັ້ນໜັກໃຫ້ແຕ່ເຂົາຊຸມື້ຊຸວັນຫຼາຍ ກະຄືຄົນທັງຫຼາຍເຫັນກັນຫັ້ນລະເນາະ. ຫຼາຍຊ່ອງກະອອກມາເວົ້າວ່າ ປະເດັນກະເໝືອນໆກັນແດ່ ລະກະແຕກຕ່າງກັນທົ່ວໄປ, ການເວົ້າ ການຈາ ການພູດກະແຕກຕ່າງ, ການແນະນຳ ການຊ້ຳເຕີມເບາະ ການຕິຕຽນເບາະ ການດຣາມາຕ່າງໆ ທີ່ວ່າຊິມາໃຫ້ຍາຍສອນເວົ້າເນັ້ນໜັກໃສ່ແຕ່ຄອບຄົວເຂົາຫຼາຍ. ຂ້ອຍກະບໍ່ຢາກເອົາມັນສະໝອງອັນມີຜົນປະໂຫຍດຂອງຂ້ອຍອອກມາເນັ້ນໜັກໃສ່ແຕ່ຄອບຄົວຂອງເຂົາວ່າຊັ້ນຊະ. ບໍ່ແມ່ນວ່າຂ້ອຍຢ້ານມັນອອກມາເຕືອນລະຂ້ອຍຢ້ານເດີ. ຂ້ອຍບໍ່ໄດ້ຢ້ານອັນຄົນບໍ່ດີຫັ້ນນະ, ຂ້ອຍຢ້ານແຕ່ຄົນດີເດີ. ຄົນບໍ່ດີຫັ້ນຂ້ອຍບໍ່ຢ້ານຢູ່ແລ້ວ. ມັນຊິເຕືອນ ມັນຊິເວົ້າຫຍັງມາຫ້າມຂ້ອຍບໍ່ ແນວນັ້ນແນວນີ້, ອັນບໍ່ເປັນຕາເວົ້າຂ້ອຍກະຈະບໍ່ເວົ້າ, ເພາະວ່າຂ້ອຍບໍ່ແມ່ນຊິມາຕໍ່ສູ້ເພື່ອເອົາຊະນະມັນ ຫຼືວ່າຊະນະຕ່າງໆວ່າຊັ້ນຊະ. ຂ້ອຍຢາກເວົ້າ ຂ້ອຍຢາກວ່າຫຍັງ ຂ້ອຍກະຊິເວົ້າເດີ. ເຈົ້າຖາມຂ້ອຍວ່າເປັນຫຍັງຄືບໍ່ເວົ້າເລື່ອງຂອງເຂົາຫັ້ນ ເຈົ້າກະຖາມໃຫ້ມັນຖືກຕ້ອງວ່າຊັ້ນຊະ. ເປັນນຳມັນອອກມາເຕືອນບໍ່ ຈັ່ງບໍ່ເວົ້າບໍ່ວ່າວ່າຊັ້ນ. ມັນເຕືອນຫຼືບໍ່ເຕືອນ ອັນເປັນຕາເວົ້າຂ້ອຍກະເວົ້າ ອັນບໍ່ເປັນຕາເວົ້າຂ້ອຍກະບໍ່ເວົ້າ. ເບິ່ງຜັກຂາວທອງງາມໆ ພີ່ນ້ອງຫັ້ນນະ. ຜັກຂາວທອງຂ້ອຍກະງາມ ຜັກອັນນ່າ ບັກກະລີຂ້ອຍກະງາມເນາະ. ບັກແຕງຂ້ອຍກະພວມເກີດວ່າຊັ້ນຊະ, ແຕ່ວ່າບັກເຜັດກະຍັງບໍ່ງາມເທື່ອ ກະບໍ່ໄດ້ຖ່າຍໃຫ້ເບິ່ງວ່າຊັ້ນຊະ, ມັນຍັງນ້ອຍຢູ່ເນາະ. ຜັກບອກຜັກບົວຂ້ອຍ ຫອມສະລະນອກສະລະແໜ່ຂ້ອຍເນາະ. ຜັກກາດຂ້ອຍກະພວມເກີດ, ບັກເລັ່ນຂ້ອຍກະຕິດລຽບຮ້ອຍແລ້ວ. ຜັກກາດຂິວເດີຫັ້ນເດີ, ອັນນັ້ນແມ່ນບັກແຕງຫັ້ນນະ ວ່າຊັ້ນຊະເນາະ. ຊິມາວ່າເປັນນຳມັນອອກມາເຕືອນບໍ່ ເຈົ້າຄືບໍ່ເວົ້າເລື່ອງມັນ. ປະເດັນຂອງຂ້ອຍອອກມາຫັ້ນນະ, ສິ່ງໃດທີ່ຂ້ອຍເປັນຕາເວົ້າຂ້ອຍກະເວົ້າ. ຂ້ອຍເນັ້ນໜັກແຕ່ມັນເວົ້າແບບທີ່ວ່າສະເທືອນໃຈຂ້ອຍ ຫຼືວ່າສິ່ງທີ່ຂ້ອຍບໍ່ມັກບໍ່ຊອບຂ້ອຍເວົ້າ. ແຕ່ມັນຈະເວົ້າຕ່າງໆອອກມາ ອັນນັ້ນມັນກະເປັນເລື່ອງຂອງມັນ ສິດທິຂອງມັນເນາະ. ມັນຢາກອອກມາຕອບໂຕ້ຊ່ອງຕ່າງໆ ອັນນັ້ນມັນເປັນສິດທິຂອງມັນ. ມັນກະມີສິດທິຕອບໂຕ້ກະເລື່ອງຂອງມັນ. ໃຜສະແດງກິລິຍາມາລະຍາດອອກແນວໃດ ອັນນັ້ນກະເປັນໂຕເຂົາເອງເນາະ. ກິລິຍາບອກຊາດ ມາລະຍາດບອກຕະກຸນວ່າຊັ້ນຊະ. ເຊິ່ງຂ້ອຍໄປລ່ຳລີລ່ຳໄລ ເອົາແຕ່ເລື່ອງຂອງມັນມາເວົ້າມາວ່າທຸກວີ້ທຸກວັນຫຼາຍ ຂ້ອຍກະເມື່ອຍໃຈ, ຂ້ອຍກະບໍ່ຢາກເວົ້າເນາະ. ສິ່ງໃດທີ່ວ່າເປັນສິ່ງທີ່ບໍ່ຈົບບໍ່ງາມຫຼາຍ ຂ້ອຍກະບໍ່ເບິ່ງ ແລະຂ້ອຍກະບໍ່ເອົາມາເວົ້າເດີ ພີ່ນ້ອງເດີ. ອັນໃດຂ້ອຍເປັນຕາເວົ້າຂ້ອຍກະເວົ້າເນາະ. ເຈົ້າມາຖາມຂ້ອຍນີ້ ຂ້ອຍກະດີໃຈເນາະ. ທຸກຄົນມີສິດຖາມ ມີສິດຄອມເມັນ ມີສິດແນະນຳ ມີສິດເວົ້າ ມີສິດວ່າເນາະ. ບໍ່ເປັນຫຍັງເດີ ຖາມຂ້ອຍໄດ້. ຜັກບົ້ງຂ້ອຍກະຕິດແລ້ວເດ້ພີ່ນ້ອງຫັ້ນນະ. ບໍ່ແມ່ນວ່າຂ້ອຍຢ້ານມັນເບາະ, ບໍ່ແມ່ນວ່າອອກມາເວົ້າອອກມາວ່າໃຫ້ມັນລະວ່າຂ້ອຍເກັ່ງຂ້ອຍຫາວ, ລະເວລາມັນຫ້າມມັນເວົ້າລະຂ້ອຍຢ້ານເບາະ, ຂ້ອຍບໍ່ຕອບ ຂ້ອຍບໍ່ເວົ້າເລື່ອງຂອງເຂົາເບາະ. ບໍ່ແມ່ນວ່າຂ້ອຍຢ້ານ, ຂ້ອຍບໍ່ເວົ້າສະແດງວ່າຂ້ອຍເມື່ອຍ, ຂ້ອຍເມື່ອຍໃນດຣາມາໂຕນີ້ແລ້ວ. ເພາະວ່າເວົ້າຫຍັງບອກຫຍັງມັນກະຄືເກົ່າ, ມັນກະເໝືອນເດີມ. ເຂົາກະເຮັດຊີວິດປະຈຳວັນຂອງເຂົາເໝືອນເດີມ. ລະໃຜບໍ່ອິດບໍ່ເມື່ອຍ, ໃຜຢາກເວົ້າຢາກວ່າ, ໃຜຢາກຢຽບຢ່ຳຊ້ຳເຕີມກະມີສິດ, ທຸກຄົນມີສິດຄິດຕ່າງ, ທຸກຄົນມີສິດເວົ້າເນາະ. ແຕ່ວ່າສ່ວນຍາຍສອນລະນະ, ຍາມຂ້ອຍຢາກເວົ້າ ຂ້ອຍຢາກເລົ່າ ຂ້ອຍກະຈະມາເວົ້າມາເລົ່າ. ຂ້ອຍກໍຈະເວົ້າມາເລົ່າກ່າວໄປເປັນແບບນິທານເອີຍ ກ່າວເປັນແບບອັນເປັນຕາຟັງ. ແຕ່ວ່າຊິໃຫ້ຂ້ອຍອອກມາດ່າມາປ້ອຍແບບຄືເດັກໄວລຸ້ນ ຂ້ອຍກໍເຮັດໄປບໍ່ໄດ້ເນາະ. ເປັນຜູ້ໃຫຍ່ແລ້ວ ເຖົ້າແລ້ວ ແຕ່ວ່າຄັນແນວໃດຂ້ອຍບໍ່ມັກ ຂ້ອຍກໍນຳຄືກັນ ວ່າຊັ້ນຊະ. ຂ້ອຍກໍນຳຄືກັນ ແນວໃດຂ້ອຍບໍ່ມັກເນາະ. ແຕ່ວ່າແນວໃດຂ້ອຍອັນ ພໍ ໂອ້ຍ ຊິໄດ້ຫົດດອກໄມ້ ດອກໄມ້ຫ່ຽວ. ແນວໃດຂ້ອຍຢາກເວົ້າ ຂ້ອຍກໍເວົ້າ ຂ້ອຍບໍ່ໄດ້ເອົາມາເປັນອັນຊີວິດປະຈຳວັນຂອງຂ້ອຍ ວ່າຊັ້ນຊະ. ຂ້ອຍບໍ່ໄດ້ເອົາມາເປັນໄລຟ໌ສະໄຕຂອງຂ້ອຍແນວນັ້ນເດີ. ເພາະວ່າຊີວິດມັນສະໝອງຂອງຄົນເຮົາເນາະ ຄັນຄິດເລື່ອງ ຄັນເວົ້າເລື່ອງເກົ່າ ຊ້ຳຄືເກົ່າອີກ ບໍ່ມີຫຍັງແຕກຕ່າງ ບໍ່ມີຫຍັງປ່ຽນແປງ. ເຮົາຈະຢາກໄປປ່ຽນຊີວິດຄົນອື່ນ ມັນປ່ຽນບໍ່ໄດ້ດອກ. ແຕ່ຊີວິດເຮົາເອງແຕ່ລະມື້ລະເວັນ ຈິດໃຈດວງນ້ອຍໆຂອງເຮົາ ເຮົາຍັງບໍ່ຮູ້ວ່າຍາມອາລົມດີອາລົມຮ້າຍເນາະ. ຂ້ອຍຈະບໍ່ເນັ້ນໜັກແນວນັ້ນເດີ. ຄັນເຈົ້າມັກຄົນເວົ້າຄົນວ່າໃຫ້ອ້າຍເປອີກຄົກ ເຈົ້າກໍໄປເບິ່ງຊ່ອງໂຕນັ້ນໂລດເດີ. ຢຽບຢ່ຳຊ້ຳເຕີມ ຫຼືວ່າເຂົາຈັດໜັກຈັດເຕັມ ກໍມີຫຼາຍໆຊ່ອງອອກມາເນາະ ທີ່ວ່າເຂົາເຈົ້າມີກຳລັງ ມີພາວເວີ ມີແຮງເວົ້າ ມີແຮງວ່າ ເຂົາກໍຈະເວົ້າຈະວ່າຕະຫຼອດຊຸມື້ຊຸວັນ. ແຕ່ວ່າສະເພາະຂ້ອຍ ແນວໃດຂ້ອຍຈັດໄປແດ່ ມີຄຳແນະນຳໄປແດ່ ຂ້ອຍກໍເວົ້າ. ແຕ່ຊິໃຫ້ຂ້ອຍມາຢຽບຢ່ຳຊ້ຳເຕີມຄົນຕໍ່ຫັ້ນ ໂດຍທີ່ວ່າມັນບໍ່ໄດ້ມາເວົ້າຫຍັງໃຫ້ຂ້ອຍ ມາດ່າຂ້ອຍ ມັນດ່າຜ່ານມາ ຂ້ອຍກໍຈັດໄປລຽບຮ້ອຍແລ້ວ. ແລ້ວຂ້ອຍຊິເອົາຄວາມເກົ່າມາຈັດອີກ ຂ້ອຍເມື່ອຍ ຂ້ອຍກໍພັກຜ່ອນຂ້ອຍເດີ ໃຫ້ເຈົ້າເຂົ້າໃຈເນາະ. ບໍ່ແມ່ນວ່າອອກມາ ມາຈັດເຂົາ. ຂ້ອຍມີຫຼາຍຫົນທາງການຈັດຄົນ ຂ້ອຍມີວິທີເລົ່າ ວິທີກ່າວນິທອກນິທານເອີຍ ກ່າວເລື່ອງຕ່າງໆ ອັນຊິມີຜົນປະໂຫຍດ ອັນຊິມີຄຳແນະນຳຕັກເຕືອນບໍ ຫຼືວ່າອັນຊິມີຜົນປະໂຫຍດຕໍ່ຈິດໃຈດວງນ້ອຍໆຂອງຂ້ອຍ ເວົ້າອອກໄປແລ້ວບໍ່ຄິດກິນແໜງຕາມພາຍຫຼັງ ຂ້ອຍກໍຈັ່ງຈະເວົ້າ ວ່າຊັ້ນຊະ. ຊິມາຊອມເບິ່ງ ແຕ່ໃຫ້ຂ້ອຍມາຈັດຄອບຄົວຂອງເຂົາ ມັນກໍເປັນໄປບໍ່ໄດ້ ເພາະວ່າຂ້ອຍແກ່ໂຕແລ້ວ ວ່າຊັ້ນຊະ. ຂ້ອຍເວົ້າບາງເວລາ ສິ່ງທີ່ຂ້ອຍຢາກເວົ້າ ສິ່ງທີ່ຂ້ອຍຢາກຈະແນະນຳ ກໍເວົ້າປະສົມໄປແດ່ ແນະນຳໄປແດ່. ແຕ່ຊິຂ້ອຍມາຈັດໜັກຈັດເຕັມ ມັນກໍມີຊ່ອງຈັດໜັກຈັດເຕັມລະເດ້. ເຈົ້າກໍໄປເບິ່ງຊ່ອງທີ່ເຂົາຈັດໜັກຈັດເຕັມ. ສະເພາະຊ່ອງຂ້ອຍກໍຈະເວົ້າທົ່ວໄປ ການລ້ຽງເດັກເປັນແນວໃດ ການຜົວເມຍເປັນແນວໃດ ເຮືອນສາມນ້ຳສີ່ ການມີຄວາມເກງອົກເກງໃຈລະຫວ່າງຄູ່ຜົວຕົວເມຍນີ້ມັນເປັນດີສຳລັບຕົວເຮົາເອງ ສຳລັບຄອບຄົວເຮົາເອງ ຄວາມຈະເລີນຮຸ່ງເຮືອງມັນຊິເປັນໄປແນວໃດ ປະສົມໄປພ້ອມ. ແຕ່ຊິໃຫ້ຂ້ອຍມາແບບຈັດໜັກຈັດເຕັມຫັ້ນ ຂ້ອຍກໍເຮັດໄປບໍ່ໄດ້ ເພາະວ່າຂ້ອຍເມື່ອຍ ຂ້ອຍຂີ້ຄ້ານ. ເວົ້າເລື່ອງຄົນນັ້ນນະ ມັນໜຳໃຈດີຢູ່ ແຕ່ວ່າເວົ້າອອກໄປແລ້ວ ສິ່ງໃດຈະມາເຮັດໃຫ້ຂ້ອຍຄິດຕາມພາຍຫຼັງ ເສຍໃຈທີ່ວ່າຄວາມເວົ້າຫຍັງອອກໄປແບບບໍ່ມີຜົນປະໂຫຍດຕໍ່ຕົວເອງ ແລ້ວກໍຕໍ່ສັງຄົມ ຂ້ອຍກໍຈະບໍ່ເວົ້າເດີ ວ່າຊັ້ນຊະ. ຂ້ອຍກໍຢາກຕອບເຈົ້າແນວນີ້ເນາະ ວ່າຊັ້ນຊະ. ສະນັ້ນແລ້ວ FC ທີ່ມາເບິ່ງມາຊົມຂ້ອຍ ຂ້ອຍກໍຢາກໃຫ້ຮູ້ວ່າການຈັດຂອງຂ້ອຍມັນກໍແຕກຕ່າງຈາກຄົນອື່ນ. ຄວາມເສຍມົກເສຍໃຈມັນມີ, ແຕ່ວ່າເວລາຂ້ອຍໄດ້ຍິນໄດ້ຟັງຄຳທີ່ມັນກ່າງ ມັນເວົ້າ ມັນວ່າ ຂ້ອຍກໍເສຍໃຈ, ຂ້ອຍກໍຈັດອອກໄປລຽບຮ້ອຍແລ້ວ. ມັນກະບໍ່ໄດ້ມາດ່າຂ້ອຍຄືເກົ່າລະເດ, ມັນກະບໍ່ໄດ້ມາຊີ້ໜ້າຊີ້ຕາ ຕອບໂຕ້ຖຽງຄວາມແບບເກົ່າລະເດ. ຂ້ອຍກະເລີຍແບບບໍ່ຢາກມາຈັດໜັກຈັດເຕັມ, ເພາະວ່າຂ້ອຍມັນບໍ່ແມ່ນແບບໃນດ້ານການທີ່ວ່າຈະມາຊ້ຳເຕີມ, ເຫັນເຂົາທຸກເຂົາຍາກແລ້ວ ລະຂ້ອຍຈະໄປຊ້ຳເຕີມ. ຂ້ອຍມັນມີຄວາມເມດຕາສົງສານຄົນຢູ່ແລ້ວ. ມີແຕ່ວ່າແນະນຳອອກໄປ, ສິ່ງໃດທີ່ມັນເວົ້າຜ່ານມາ ມັນເຮັດໃຫ້ຊີວິດຄອບຄົວເປັນແນວໃດ, ຊີວິດຄອບຄົວເສົ້າໝອງແນວໃດຫັ້ນນະ. ເລື່ອງເວົ້າເລື່ອງວ່າ ຂ້ອຍກໍຕ້ອງເວົ້າວ່າໃຫ້ສົມອາຍຸອານາມໂຕເອງ ຊິມາຄ່ອຍນຳຊຸມື້ຊຸມື້ເລື່ອງຂອງຄົນອື່ນ. ມີແຮງລະຂ້ອຍເອົາຊີວິດມີແຮງຂ້ອຍມາເຮັດຢູ່ເຮັດກິນ ທຳກັບກົມກັບເຂົ້າສູ່ລູກສູ່ຫຼານຂ້ອຍກິນ ຫຼືວ່າແນະນຳການເບິ່ງແຍງເທກແຄຄົນແກ່ໂຕເປັນແນວໃດ ການເທກແຄຄົນລ້ຽງເດັກເປັນແນວໃດ. ຈະໃຫ້ຂ້ອຍເອົາແຕ່ຄອບຄົວເຂົາມານຳຕະຫຼອດ ຂ້ອຍກໍນຳບໍ່ໄດ້ດອກ ເພາະວ່າຂ້ອຍເມື່ອຍ ຂ້ອຍຂີ້ຄ້ານ. ແຕ່ວ່າຄັນມັນດ່າມາປ້ອຍຂ້ອຍແທ້ໆຫັ້ນຫວາ ຄັນມັນມາເວົ້າມາວ່າຫຍັງໃຫ້ຂ້ອຍແທ້ໆນະ ຂ້ອຍກະອອກມາຈັດຄືເກົ່າ ວ່າຊັ້ນຊະເດີ ພີ່ນ້ອງປ້ອງປາຍ ຜູ້ເຈົ້າມາຄອມເມັນ ຂ້ອຍກໍຢາກໃຫ້ເຈົ້າຮູ້ເນາະເດີ. ບໍ່ແມ່ນວ່າເປັນນຳມັນອອກມາເຕືອນມາບອກລະຢ້ານບໍ? ເລື່ອງການຢ້ານຄົນຫັ້ນ ມະນຸດຕີນທໍ່ກັນ ມັນບໍ່ໃຫ້ຢ້ານໃຜດອກ. ມີແຕ່ວ່າການຄົນຈັດຄົນຫຍັງມັນກໍຕ່າງ ເຫດຜົນແຕ່ລະຄົນມັນກໍຕ່າງກັນເນາະ. ສະເພາະຂ້ອຍເອງຫັ້ນຫວາ ຂ້ອຍກໍຈັດຕາມສະໄຕຂ້ອຍເດີ. ຂ້ອຍໃຫ້ເຈົ້າເຂົ້າໃຈ ຂ້ອຍມີເວລາມາໂອ້ລົມນຳພີ່ນຳນ້ອງ. ຄັນຂ້ອຍໄປເຫັນຢູ່ບ່ອນໃດທີ່ມີແນວເປັນຜົນປະໂຫຍດ ເຊັ່ນວ່າການເທກແຄໂຕເອງເອີຍ ຄົນແກ່ໂຕເຮົາແລ້ວ ຢ່າໃຫ້ເຮົາໄປມົ້ວສຸມໃນດ້ານທີ່ວ່າ ຄວາມກິເລດຈັງໄລຕັນ ຄວາມທາລຸນກາລຸນຫຼາຍ. ເຮົາມາເບິ່ງແຍງເທກແຄໂຕເອງເຮົາ ຄອບຄົວເຮົາ. ຈຸດໜັກແມ່ນໃຫ້ເຮົາລະຢູ່ດີມີແຮງ ເພື່ອຊິຢູ່ຍືນຍາວຕໍ່ຄອບຄົວ ຕໍ່ລູກຕໍ່ຫຼານຂອງເຮົາ. ຂ້ອຍກໍເວົ້າ ຂ້ອຍກໍອະທິບາຍອອກໄປເນາະ. ຈັ່ງວ່າສະໝອງຄົນເຮົາມັນຕ້ອງການພັກຜ່ອນ. ຂ້ອຍຈັດມາໄດ້ສ່ຳນີ້ແລ້ວ ຂ້ອຍກໍຕ້ອງພັກຜ່ອນມັນສະໝອງຂອງຂ້ອຍກ່ອນ ຄິດໄລ່ໄຕ່ຕອງກ່ອນ ວ່າຈະເວົ້າຈາຫຍັງອອກໄປ ຫັ້ນເປັນຜົນປະໂຫຍດຕໍ່ສັງຄົມບໍ່. ຄັນບໍ່ເປັນປະໂຫຍດຕໍ່ຕົວເອງ ແລ້ວກໍຕໍ່ສັງຄົມລະ ຂ້ອຍກໍຈະບໍ່ເວົ້າ. ຂ້ອຍຈະເວົ້າແນະນຳໄປໃນດ້ານການຢູ່ກິນຄົນຕ່າງປະເທດເປັນແນວໃດ, ຊີວິດປະຈຳວັນ ການຫາເງິນຫາຄຳແນວໃດ, ມີຫຼາຍອັນຫຼາຍແນວຈະມາເຜີຍແຜ່ເນາະ, ຈະມາເວົ້າມາວ່າມາໂອ້ລົມຜູ້ເພິ່ນມັກຊົມມັກຟັງການເວົ້າການວ່າຂອງຂ້ອຍວ່າຊັ້ນໆເດີ. ຂ້ອຍໃຫ້ເຈົ້າບອກເຈົ້າໄວ້ເດີ. ບໍ່ແມ່ນວ່າຂ້ອຍຢ້ານຍ້ອນເຂົາ ຍ້ອນມັນອອກມາເຕືອນມັນນັ້ນ ຂ້ອຍລະຂ້ອຍຢ້ານ. ເລື່ອງຢ້ານຄົນ ຂ້ອຍຢ້ານແຕ່ຄົນດີເດີ, ຄົນຊົ່ວ ຄົນບັກຫູດສາມານ ຂ້ອຍບໍ່ຢ້ານຢູ່ແລ້ວ. ຂ້ອຍຢ້ານຄວາມດີ. ຄົນມະນຸດຄົນເຮົານີ້ຄວາມດີຂ້ອຍຢ້ານ, ຄວາມຊົ່ວຄວາມໂຫດຮ້າຍຫັ້ນຂ້ອຍບໍ່ຢ້ານ ວ່າຊັ້ນຊະ. ເອົາ ເທົ່ານັ້ນລະເດີ, ມີເວລາມາເວົ້າໃໝ່. ບາຍບາຍ, ຮັກເບິດສູ່ຄູ່ສູ່ຄົນ. ເວົ້າຫຍັງຜິດພາດອອກໄປຂໍໂທດຂໍອະໄພເດີ. ບາຍບາຍ.